ຄລິບນີ້ເຮົາຈະມາແນະນຳພື້ນຖານຜູ້ໃດທີ່ບີບດາຕ້າຊຳຊຸງບໍ່ໄດ້ເນາະ. ລຸ້ນໃໝ່ໆທີ່ເປັນຮູໄທຊີແບບນີ້ ເຮົາຈະບໍ່ສາມາດໄປກົດປິດເຄື່ອງແລ້ວກົດເພີ່ມສຽງຄ້າງໄວ້ເຂົ້າໂໝດເນາະ, ມັນຈະເຂົ້າບໍ່ໄດ້. ຈຳເປັນເຮົາຕ້ອງໄດ້ໃຊ້ສາຍໄທຊີຕໍ່ເຂົ້າຄອມພິວເຕີເຮົາເນາະ ແລ້ວກະທຳການກົດເນາະ. ແຕ່ວ່າສາຍເຮົານີ້ຈະຈໍ່ຢູ່ປະມານນີ້ເນາະ, ບໍ່ໄດ້ສຽບເຂົ້າຈ້ຳເດີ, ບໍ່ໄດ້ສຽບເຂົ້າຈ້ຳ. ສັງເກດເບິ່ງຂ້ອຍເດີ, ຂ້ອຍຈະກົດທຸກປຸ່ມຄ້າງໄວ້ເພື່ອໃຫ້ມັນດັບເຄື່ອງເນາະ. ພໍມັນດັບປຶບ ຂ້ອຍຈະປ່ອຍລົດສຽງແລ້ວສຽບສາຍໄວໆເນາະ. ຈັງຫວະປ່ອຍປຶບ ສຽບສາຍເນາະ. ຈັງຫວະນີ້ເດີ, ເບິ່ງນຳກັນເນາະ. ກົດທຸກປຸ່ມຄ້າງໄວ້ ຈົນກວ່າມັນດັບເນາະ. ພໍມັນດັບປຶບ ປ່ອຍລົດສຽງສຽບສາຍເນາະ. ຄ້າງໄວ້ເນາະ, ເພີ່ມສຽງກັບພາວເວີເນາະ. ເນີ້ຍ ມັນກໍຈະເຂົ້າໃຫ້ເຮົາ ເຫັນບໍ່? ເຮົາຄ່ອຍມາບີບດາຕ້າເນາະ. ເນີ້ຍ ບີບດາຕ້າ ຄືບາງຄົນຄຸມເຂົ້າອະ ມັນເຂົ້າບໍ່ໄດ້ເນາະ ຖ້າເຮົາບໍ່ສຽບສາຍລັກສະນະນີ້. ກົດທຸກປຸ່ມຄ້າງໄວ້ເນາະ. ເນາະ ດຽວເບິ່ງຂ້ອຍເດີ. ກົດທຸກປຸ່ມຄ້າງໄວ້, ອັນນີ້ຍັງບໍ່ໄດ້ສຽບເນາະ. ພໍມັນດັບປຶບ ປຶບ ສຽບເນາະ. ຕ້ອງໄວໆເນາະ, ຕ້ອງໄວໆ ຄ້າງໄວ້ເນາະ. ອັນນີ້ຄືຈັງຫວະໃນການກົດເຂົ້າໂໝດຂອງຊຳຊຸງເນາະ. ເນີ້ຍ ເຫັນບໍ່? ແລ້ວກໍເລື່ອນມາບີບດາຕ້າເນາະ. ອັນນີ້ກໍຄືເປັນສະເຕັບ. ອັນນີ້ບາງຄົນຍັງບໍ່ຮູ້ຊ້ຳເນາະ.